ສະບາຍດີ, ຂ້ານ້ອຍເອງຊື່ນາງເຄືອຟ້າ. ມື້ນີ້ແມ່ນຈະມານຳສະເໜີກ່ຽວກັບວິທີການສ້າງສື່ການສອນວິຊາຄະນິດສາດຢູ່ໃນຊັ້ນປະຖົມ ກ່ຽວກັບການນັບເລກຈຳນວນ. ວິທີການສ້າງ, ອຸປະກອນການສ້າງແມ່ນຈະມີແຜ່ນແຂງ ຫຼືວ່າໃຊ້ກະດາດແກັດກະໄດ້. ແຜ່ນແຂງ ແລ້ວກະມີເຈ້ຍ A4 ຫຼືວ່າສີຕ່າງໆ, ກະມີມີດຕັດ, ມີກາວ. ຂັ້ນຕອນການສ້າງແມ່ນເຮົາຈະເລືອກສັນຍະລັກຢ່າງໃດຢ່າງໜຶ່ງ ເພື່ອມາແຕ້ມໃຫ້ນັກຮຽນໄດ້ນັບ. ຄືຕົວຢ່າງແມ່ນຈະໄດ້ເອົາອັນຮູບໂຮງຮຽນມາແຕ້ມໃຫ້ນັກຮຽນໄດ້ນັບ. ຕົວຢ່າງຄືໂຮງຮຽນ 10 ຫຼັງ ກະແຕ້ມລົງມາໃຫ້ໄດ້ 10 ຫຼັງ ແລ້ວກະຊິເຮັດເປັນຕົວເລກ ເລກ 10 ໃຫ້ນັກຮຽນໄດ້ຝຶກຂຽນ ແລ້ວກະສັງເກດ. ການແຕ້ມແມ່ນຈະຕ້ອງໄດ້ໃສ່ສີໃຫ້ມັນສວຍງາມ ແລ້ວກະຕົກແຕ່ງຕ່າງໆ ໃຫ້ນັກຮຽນສົນໃຈຫຼາຍຂຶ້ນ. ໝົດ. ແລ້ວກະອື່ນໆແມ່ນນັບແຕ່ 1 ເຖິງ 10 ກໍຈະເຮັດຄືກັນ ແລະ ແຕ້ມຄືກັນໝົດ. ຕົວເລກຈຳນວນກໍຄືກັນ ຈະໄດ້ຂຽນຕັ້ງແຕ່ 1 ເຖິງ 10. ຮູບໂຮງຮຽນກໍຈະແຕ້ມຕັ້ງແຕ່ໜຶ່ງຫຼັງເຖິງ 10 ຫຼັງ. ນີ້ແມ່ນຮູບທີໜຶ່ງ, ຮູບທີສອງ ສອງຫຼັງ ແລ້ວກໍສາມຫຼັງ ໃຫ້ນັກຮຽນໄດ້ຝຶກອ່ານຕັ້ງແຕ່ 1 ເຖິງ 10 ປະຕິບັດການແຕ້ມແມ່ນຜະລິດຄືກັນໝົດ. ການອະທິບາຍກໍຈະ ແລະ ການນຳສະເໜີກ່ຽວກັບວິທີສ້າງສື່ການສອນວິຊາຄະນິດສາດກໍໝົດພຽງເທົ່ານີ້. ຂໍຂອບໃຈ.